ເຈົ້າຮັກໂລກ. ພະເຈົ້ານີ້ແມ່ນຜູ້ໃດ? ພະເຈົ້ານີ້ເປັນພະວິນຍານ ຢູ່ໃນຍອນບົດທີ 4 ຂໍ້ທີ 24 ແລະກໍພະເຈົ້າຮັກໂລກ ຈຶ່ງໄດ້ສົ່ງພະບຸດອົງດຽວມາຕາຍເພື່ອບາບກຳຂອງມະນຸດທັງໝົດຢູ່ໃນໂລກ. ຍອນບົດທີ 3 ຂໍ້ທີ 16 ອັນນີ້ນີ້ ຕານິນຄິດວ່າຄຣິສຕຽນທຸກຄົນນີ້ ອາດຈະເອົາໄວ້ຢູ່ໃນໃຈແລ້ວເນາະ, ແຕ່ບາງຄົນທີ່ບໍ່ໄດ້ເອົາໄວ້ກໍຈະອ່ານໃຫ້ຟັງອີກ. ພະເຈົ້າຊົງຮັກໂລກດັ່ງນີ້ ຄືໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈໃນພະບຸດນັ້ນຈະໄມ່ພິນາດ ແຕ່ມີຊີວິດນິລັນ. ເອເມນ. ພະເຢຊູມາຕາຍເພື່ອບາບກຳຂອງມະນຸດທັງໝົດຢູ່ໃນໂລກນະ. ບໍ່ແມ່ນບາບກຳຂອງຄຣິສຕຽນເທົ່ານັ້ນນະ, ບາບກຳຂອງທ່ານອາຈານເບຍ ທີ່ທ່ານຮ້ອງວ່າອາຈານ ອາຈານນີ້ນະ ກໍແມ່ນຕາຍເພື່ອບາບຂອງຄຸນເບຍຄືກັນ. ບາງທ່ານກໍອາດຈະບໍ່ເຂົ້າໃຈວ່າ ເອົ້າ ມັນແມ່ນບໍ່ ວ່າຊັ້ນ ພະເຈົ້າຊິໄປຕາຍເພື່ອອາຈານເບຍ, ອາຈານເບຍສາບແຊ່ງພະເຈົ້າແຕ່ລະມື້ ແຕ່ລະອາທິດນີ້. ຢູ່ໃນພະຄຳພີ 1 ຍອນບົດທີ 2 ຂໍ້ທີ 2 ນະ ທີ່ວ່າຕາຍເພື່ອບາບກຳຂອງມະນຸດທັງໝົດຢູ່ໃນໂລກນີ້ນະ. ແລ້ວກະພະເຢຊູຕາຍ 3 ວັນ ແລະ ວັນທີ 3 ນີ້ນະ ພະບິດາໃຫ້ພະເຢຊູຟື້ນຂຶ້ນມານີ້. ມະນຸດທຸກຄົນນະຟື້ນ, ອາຈານເບຍກໍຟື້ນກັບພະເຢຊູຄືກັນ. ອາຈານເບຍກໍຟື້ນນຳກັນກັບພະເຢຊູຄືກັນເດ້ເດີ. ຖ້າວ່າພະເຢຊູບໍ່ໄດ້ມາຕາຍເພື່ອຄຸນເບຍນີ້ນະ, ຄຸນເບຍນີ້ໝິ່ນປະໝາດພະເຈົ້ານີ້ ມາໄດ້ຈັກປີແຫຼະ? ເພາະວ່າພະເຢຊູນີ້ແຫຼະມາຕາຍເພື່ອບາບຂອງຄຸນເບຍ. ຄຸນເບຍຈັ່ງຍັງມີຊີວິດ ແລະ ກະນັ່ງສາບແຊ່ງພະເຈົ້າຢູ່. ເປັນຫຍັງຕານິນຈຶ່ງບອກວ່າ ຄຸນເບຍນີ້ນະ ເປັນຜູ້ຮັບໃຊ້ຂອງພະເຈົ້າ? ຄຸນເບຍນີ້ເປັນຄົນສະຫຼາດນະ, ສະໝອງວ່ອງໄວ, ໃຫ້ຄຳຕອບແບບວ່າເລື່ອງສະປີດນີ້ນະ ໄວກວ່າອາຈານແຊມອີກນະ. ເພາະສະນັ້ນແຫຼະ ເວລາສຳພາດຄັ້ງທີແລກນີ້ນະ ອາຈານແຊມນີ້ສະປີດນະຊ້າກ່ອນຄຸນເບຍ ກໍເລີຍເຮັດໃຫ້ມີການຫງຸດຫງິດ. ແຕ່ຄວາມຈິງແລ້ວກໍສະປີດຂອງອາຈານແຊມນີ້ກໍໄວທີ່ສຸດນະ ສຳລັບຄຣິສຕຽນຢູ່ໃນເມືອງໄທນີ້ ທີ່ຕານິນໄດ້ສັງເກດແຕ່ລະອາຈານນີ້ນະ ອາຈານແຊມນີ້ໄວທີ່ສຸດ ແຕ່ຍັງບໍ່ທັນສະປີດຂອງອາຈານເບຍ. ຖ້າວ່າຄຸນເບຍນີ້ນະ ປ່ຽນການສຶກສາເລື່ອງພະໄຕປິດົກ ມາສຶກສາເລື່ອງພະຄຳພີນີ້ ຄຸນເບຍນີ້ຈະເປັນຜູ້ອັນດັບໜຶ່ງໃນປະເທດໄທກໍວ່າໄດ້ນະ. ເປັນຫຍັງຕານິນຈຶ່ງວ່າຄຸນເບຍນີ້ຈະເປັນຜູ້ຮັບໃຊ້ພະເຈົ້າ? ຖ້າຫາກວັນໃດວັນໜຶ່ງນີ້ນະ ຄຸນເບຍນີ້ຈະໄດ້ເຈີກັບພະເຈົ້າດ້ວຍຕົນເອງນີ້ນະ ຢ່າງທີ່ທ່ານເປົາໂລ ໄປເຈີກັບພະເຈົ້າດ້ວຍຕົນເອງ. ທ່ານເປົາໂລນີ້ເຊື່ອພະເຈົ້ານະ, ແຕ່ວ່າຄຸນເບຍນີ້ບໍ່ເຊື່ອພະເຈົ້າ, ໝິ່ນປະໝາດພະເຈົ້ານີ້ນະ, ແຕ່ຍັງມີຊີວິດຢູ່ກໍເພາະວ່າຍ້ອນພະເຢຊູນີ້ແຫຼະ ທີ່ມາຕາຍເພື່ອບາບກຳຂອງທ່ານ. ຖ້າບໍ່ດັ່ງນັ້ນແຫຼະ ໄປແລ້ວ ບາຍບາຍຕັ້ງນານແຫຼະ. ແຕ່ດູຕອນຈົບນະ, ການຈົບຈະເປັນແນວໃດ ກ່ຽວກັບຄຸນເບຍ ອັນນີ້ນະ. ຖ້າພະເຢຊູບໍ່ລົງມາຕາຍເພື່ອບາບກຳຂອງມະນຸດທັງໝົດ ອັນນີ້ນະ, ຜູ້ທີ່ເຊື່ອພະເຈົ້າ ເວລາກະທຳບາບເທື່ອໃດແລ້ວກໍຕ້ອງໄດ້ຂ້າສັດ ແລະ ເອົາເລືອດນະໄປຖວາຍພະເຈົ້າອີກ ແລະ ເອົາຕົວສັດນະໄປເຮັດອາຫານ ໄປຖວາຍເພິ່ນ. ຜູ້ໃດກະທຳບາບເທື່ອໃດກໍຕ້ອງໄດ້ຂ້າສັດທຸກເທື່ອ. ເພິ່ນລະບໍ່ຢາກໃຫ້ມະນຸດນະກະທຳຢ່າງນັ້ນ. ເພິ່ນຈຶ່ງສົ່ງພະເຢຊູລົງມາຕາຍເພື່ອບາບກຳຂອງມະນຸດໃນທັງໝົດນີ້ ຕາຍເທື່ອດຽວ ແລ້ວກໍເອົາຊີວິດຂອງພະເຢຊູນີ້ໄປຖວາຍເພິ່ນເທື່ອດຽວ ແລ້ວກໍເອົາເລືອດຂອງພະເຢຊູນີ້ໄປຖວາຍເພິ່ນເທື່ອດຽວ. ເພາະສະນັ້ນແຫຼະ ມະນຸດທັງໝົດຢູ່ໃນໂລກນີ້ກະທຳບາບຂຶ້ນ ແລ້ວບໍ່ໄດ້ຂ້າສັດໄປຖວາຍອີກ ເພາະວ່າພະເຢຊູນີ້ເປັນບຸດຂອງພະເຈົ້າຖວາຍຄັ້ງດຽວ. ພະເຈົ້າກໍຄືພະບິດາ, ເພິ່ນມີບຸດອົງດຽວກໍຄືພະເຢຊູ. ບຸດນະແມ່ນຫຍັງນະ? ແມ່ນຄຳທີ່ເພິ່ນເວົ້າອອກຈາກປາກນະ ທີ່ໂມເສດໄດ້ຍິນຢູ່ໃນພຸ່ມໄມ້ນະ ວ່າ ໂມເສດ ໂມເສດ. ໂມເສດກໍເລີຍວ່າ ຂ້າພະອົງຢູ່ທີ່ນີ້. ພະເຈົ້າເວົ້າວ່າ ຢ່າເຂົ້າມາທີ່ນີ້, ທີ່ນີ້ເປັນທີ່ສັກສິດ, ໃຫ້ປົດລອງເທົ້າເຈົ້າອອກ. ຄຳທີ່ໂມເສດໄດ້ຍິນແມ່ນພະເຢຊູ. ເພິ່ນສົ່ງຄຳເພິ່ນມາບັງເກີດ ມາເປັນມະນຸດ ແລ້ວຈຶ່ງໄດ້ຮ້ອງວ່າພະເຢຊູ, ຈຶ່ງໄດ້ຮ້ອງວ່າພະບຸດ. ເພາະສະນັ້ນແຫຼະ ມະນຸດທັງໝົດຢູ່ໃນໂລກນີ້ກະທຳບາບຂຶ້ນ ແລ້ວບໍ່ໄດ້ຂ້າສັດໄປຖວາຍອີກ ເພາະວ່າພະເຢຊູນີ້ເປັນບຸດຂອງພະເຈົ້າຖວາຍຄັ້ງດຽວ ແລະ ຄວາມລອດອັນນີ້ນີ້ເພື່ອທຸກໆຄົນ ກະທຳບາບ ແລະ ບໍ່ໄດ້ຂ້າສັດຖວາຍອີກ. ບາງທ່ານກໍອາດຈະຄິດວ່າ ເອົ້າ ລອດແຕ່ຄຣິສຕຽນເທົ່ານັ້ນ. ຊາວໂລກເຂົາກໍໄດ້ຄວາມລອດ. ຄຳວ່າລອດ ລອດນີ້ນະ ໃຫ້ທ່ານຟັງດີໆນະ. ບໍ່ແມ່ນວ່າຊາວໂລກນະຈະໄດ້ຊີວິດລອດ ຈະໄດ້ຊີວິດນິລັນນະ, ລອດຄວາມຕາຍທີ່ວ່າເຮົາກະທຳບາບ ແລະ ພະເຈົ້າບໍ່ຂ້າເຮົາຫັ້ນນະ. ແຕ່ສະໄໝພະຄຳພີເດີມນະ ກະທຳບາບປຶບນີ້ນະ ເຖິງແມ້ຈະມີພະຍານເຫັນບໍ່ເຫັນ ແຕ່ພະເຈົ້າເຫັນ, ພະເຈົ້າຈະລົງໂທດຜູ້ນັ້ນທັນທີເລີຍນະ. ສຳລັບມະນຸດເຫັນນັ້ນ ສອງຄົນຂຶ້ນໄປເຫັນນະ, ສອງຄົນເປັນພະຍານນະ, ເຂົາຈະຈັບຜູ້ນັ້ນນະ ມາໂຍນກ້ອນຂີ້ຫີນໃສ່ຈົນຕາຍ. ຢາກຈະໃຫ້ທ່ານນະເຂົ້າໃຈດີໆນະ ທີ່ຕານິນວ່າລອດ ລອດນະ, ລອດຄວາມຕາຍທີ່ວ່າພະເຈົ້າບໍ່ຂ້າພວກທີ່ກະທຳບາບຢູ່ໃນປັດຈຸບັນນີ້ນະ. ພະເຈົ້າໃຫ້ໂອກາດກັບໃຈເສຍໃໝ່. ຖ້າຫາກບໍ່ໄດ້ກັບໃຈເສຍໃໝ່ ບໍ່ມາຮັບເອົາພະເຢຊູນີ້ນະ, ຕານິນເປັນພະຍານ, ຕານິນເຫັນກັບຕາ. ຖ້າທ່ານບໍ່ເຊື່ອແລ້ວກໍແລ້ວແຕ່ທ່ານ. ມີຜູ້ໜຶ່ງຄອມເມັນມາວ່າ ສາສະໜາແຕ່ລະສາສະໜານີ້ສອນໃຫ້ຄົນເປັນຄົນດີ. ເພິ່ນກໍຂອບໃຈອີກນະ. ເລື່ອງເປັນຄົນດີນະ, ເລື່ອງຄວາມດີຂອງທ່ານນະນະ, ທ່ານຈະໄປຊ່ວຍຄົນຈົນ ຈະໄປຊື້ເຂົ້າ ໄປຊື້ເຄື່ອງນຸ່ງໃຫ້ເຂົາໃສ່ເຂົາຖື ຫຼື ໄປສ້າງບ້ານສ້າງເຮືອນໃຫ້ເຂົາ. ທ່ານຈະກະທຳດີເທົ່າໃດ ແຕ່ວ່າເວລາທ່ານໄປຈາກໂລກນີ້ນະ ພວກທີ່ກະທຳດີທັງຫຼາຍນະ ຈະໄປຢູ່ບ່ອນເສດຖີຢູ່ນະ ຮ້ອນທີ່ສຸດ ບໍ່ທັນໄດ້ຕົກນະລົກນະ ແຕ່ວ່າຢູ່ທີ່ນັ້ນລະ ເປັນພັນໆ ລ້ານໆປີ. ພີ່ນ້ອງຈະເອົາຫຼື ຄວາມຮ້ອນຕົວນັ້ນນະ? ຖ້າວ່າເປັນຕານິນນີ້ ຕານິນບໍ່ເອົານະ. ຄັນເທວ່າຕານິນວາງມືໃສ່ຄົນປ່ວຍຫາຍ ວາງມືໃສ່ຄົນຕາຍຟື້ນ ຂັບຜີປິກອອກ ເຜີຍຂ່າວປະເສີດໃຫ້ພະເຢຊູຢູ່ ເກືອບອາທິດ ເກືອບທຸກໆອາທິດພຸ້ນແຫຼະ ບາງເທື່ອກໍອາທິດສອງເທື່ອສາມເທື່ອ. ວາງມືໃສ່ຄົນປ່ວຍຫາຍ ວາງມືໃສ່ຄົນຕາຍຟື້ນ ຂັບຜີປິກອອກ. ຕານິນກໍຍັງບໍ່ທັນໄດ້ກາຣັນຕີເດ້ວ່າໂຕເອງນະຈະໄດ້ເຂົ້າໄປທາງປະຕູຫຼືບໍ່. ເລື່ອງໄປສະຫວັນນະ ຕານິນກາຣັນຕີວ່າຈະໄດ້ໄປສະຫວັນ ແຕ່ວ່າຈະເຂົ້າໄປສະຫວັນນັ້ນ ຕານິນຈະໄດ້ເຂົ້າທາງປະຕູ ຫຼືວ່າບໍ່ແມ່ນທາງປະຕູ ກໍເພາະວ່າຕານິນຍັງເປັນມະນຸດ ມະນຸດນີ້ກະທຳບາບຢູ່. ເຫດຜົນທີ່ຊາວໂລກເຂົາກະທຳບາບ ເປັນຫຍັງພະເຈົ້າບໍ່ຂ້າເຂົາ? ກໍເພາະວ່າເພິ່ນສົ່ງພະເຢຊູນີ້ມາຕາຍເພື່ອບາບກຳຂອງມະນຸດທັງໝົດແລ້ວ. ບາບທີ່ເຂົາກະທຳດຽວນີ້ນີ້ນະ ຂ້າຄົນ ແລ້ວຕຳຫຼວດຈັບບໍ່ໄດ້ ກໍຍັງລອຍນວນຢູ່. ເພື່ອຫຍັງລະ? ເພື່ອໃຫ້ເຂົາກັບໃຈເສຍໃໝ່. ຖ້າຫາກເມື່ອໃດບໍ່ກັບໃຈເສຍໃໝ່ນີ້ນະ ບໍ່ມາຮັບເອົາພະເຢຊູນີ້ ຢ່າລືມນະ ຕານິນນີ້ເວົ້າໄປຕາມພະຄຳພີນະ ຕານິນບໍ່ໄດ້ຕັດສິນຜູ້ໃດນະ. ພະຄຳພີວ່າຈັ່ງໃດກໍຕ້ອງເປັນແນວນັ້ນ. ຢ່າລືມນະ ການທີ່ວ່າໝິ່ນປະໝາດພະວິນຍານບໍລິສຸດນີ້ ເພິ່ນຈະບໍ່ອະໄພຍະໂທດໃຫ້ ໃນຊີວິດປັດຈຸບັນ ແລະກະໃນຊີວິດຫຼັງຄວາມຕາຍ. ຢູ່ໃນພະຄຳພີ ມັດທິວບົດທີ 12 ຂໍ້ທີ 31 32. ຕານິນຈະອ່ານແຕ່ຍຸກນີ້ນະ. ຢູ່ໃນຂໍ້ທີ 32 ຖ້າໃຄກ່າວຮ້າຍບຸດມະນຸດ ຈະໂປດອະໄພຍະໂທດຄົນນັ້ນໄດ້, ແຕ່ຖ້າໃຄກ່າວຮ້າຍພະວິນຍານບໍລິສຸດ ຈະໂປດອະໄພຍະໂທດໃຫ້ຄົນນັ້ນໄມ່ໄດ້ ໃນຍຸກນີ້ ຍຸກໜ້າ. ເຫັນບໍ່? ຍຸກໜ້າກໍຄືເວລາເຮົາຕາຍໄປ ບໍ່ແມ່ນວ່າເກີດຊາດນີ້ລະຊາດໜ້າ ບໍ່ໄດ້ແມ່ນ. ຍຸກນີ້ກໍຄືຊີວິດຢູ່ປັດຈຸບັນນີ້ ແລະ ຫຼັງຈາກຊີວິດຫຼັງຄວາມຕາຍນະ ອັນນັ້ນຄືຍຸກໜ້າ ເພິ່ນຈະບໍ່ອະໄພຍະໂທດ. ເອເມນ ຮາເລລູຍາ.